ຕອນນີ້ທີມງານເຮົາກຳລັງໄດ້ລຸຍເນາະ ຊິເຂົ້າໄປບ້ານດົງບາກ ເພື່ອໄປຊ່ວຍເຫຼືອພໍ່ແມ່ປະຊາຊົນທີ່ປະສົບໄພນ້ຳຖ້ວມຫັ້ນເນາະ. ນ້ຳຖືວ່າຄ່ອຍບົກລົງບົກລົງແລ້ວ. ເປັນຈັ່ງໃດສະຫາຍ ມີອັນນ່າ ວ່ານ້ຳບົກກໍເລີຍຢາກຂ້າມ. ແລ່ນກັນ ວ່າພໍ່ແມ່ປະຊາຊົນນີ້ ມັນມີບ່ອນດຶງນີ້ ເຂົ້າດີໆນີ້ ນີ້ ພົບຄວາມຫຍຸ້ງຍາກຫຼາຍເນາະ. ໂອ້ຍ ລົດຈັກຊັ້ນຍັງຢ້ານ ບໍ່ໄດ້ຢືນນອກຄືກັນ ເກີດເວລາເຂົາໄດ້ມັນດັບ. ອໍ ຢູ່ນີ້ເວີຍ ປາໜວດກອກແລ້ວ ໄຟຕີນໝາກເບືອງຂຶ້ນເທິງແມ່ ຈັ່ງໜ້ອຍສະຕຸ້ຍຂຶ້ນມາອີກ ສະຕຸ້ຍຖ່າຍຫຼັງໆເລີຍຫວາ? ເອີ ນັກຂ່າວບໍ່ນະ. ໂອ້ຍ ຕົກນ້ຳນະແມ່ເອີຍ. ຮະ? ເປັນສັນຫາແນວດີນີ້ມາເວົ້າ. ໝໍນັ້ນເຄີຍສັ່ງກັບບັກຫ່າມັນເດ້ ບັກນັ້ນຈູງເຮືອມານີ້ຊ້ຳໄດ້ຫວາ? ຊິເອົາເຮືອມາໃສ່ໄດ້ນະ. ນີ້ ຂີ່ລົດ ຂີ່ລົດ ລົງຍ່າງ ລົງຍ່າງ ຂີ່ເຮືອ ຂີ່ເຮືອ ເດ້ ຈູງເຮືອ ນີ້ບັກນັ້ນຈູງເຮືອ ກາງຄາຊື່ໆ ນະ ຍັງຫ້ຳຢ່ອນ ໄດ້ ໄດ້ ຄັນຫ້ຳຢ່ອນ ຄັນຫ້ຳຢ່ອນໄດ້ ຄັນຫ້ຳຢ່ອນ. ມັນບໍ່ຢ່ອນເດ້ ນີ້ ໄດ້ບໍ່? ເອີ ໄປ ມີລົດໃຫຍ່ໄປແລ້ວບໍ່? ບໍ່ ລົດຈັກມັນຊິໄປບໍ່ໄດ້ ມັນຊິຕົມ ລົດໃຫຍ່ໄປແລ້ວ ເຂົາໄປສອງຄັນ ຕົມມັນຫຼາຍ ຈັບດີໆເດ້ເນາະ. ຕົກກະຢ້ານມັນນ້ຳເຊ ເຂົາລຸຍແຕ່ນ້ຳຍັງບໍ່ທັນ ຄັນເທົ່າໃດນີ້ລົດຈັກນີ້? ໂອ້ ຫັກຂວານີ້ຕິ ໃຫ້ມັນລົງສາຍເລີຍ. ລຸຍໆໆໆ ແລ່ນນຳຕະມືດພຸ້ນເດີ ເອີ ກິນແລ່ນນຳຕະມືດ ໄປນຳໄອ້ມືດພຸ້ນເດີ. ເສື້ອຜ້າພີ່ເດີ ພີ່ເດີ ໄປບໍລິຈາກນ້ຳນຳແດ່. ວ່າຊິຂັບລົດເຂົາລາດດີບແກ້ກັນ ຮູ້ແລ້ວເວີຍ. ສູ້ໆ. ເອີ ຂໍສຽງແດ່ທີມງານເອີຍ ຈັ່ງໃດກໍໄປໃຫ້ເຖິງ. ມີໂອກາດລ້າງຕີນເລີຍ ເພື່ອຊິຂຶ້ນເທິງ. ເລັ່ງແມ່ບັກຫ່າ ເລັ່ງ ເລັ່ງ ເລັ່ງນະ. ຢູ່ໃນບວຍເລີຍ. ໂອ້ ເອີ ໄປທາງໃດ? ສາຍຕຸ້ຍກາງນາ ເພິ່ນຍັງຍ່າງມານຳຫຼັງເນາະ ພີ່ນ້ອງເນາະ. ຍ່າງເລີຍເດີ ຍ່າງເລີຍເດີ ຍ່າງ ເດີ ຫົວໜ້າເດີ ຍ່າງນຳຫຼັງເດີ. ລ້າງແລ້ວເດ້ຂ້ອຍ ເປັນຕາກິນຕາຢາກບໍ່? ກຽມໂຮ ໂຮເຈັງ ເອີ ຍັງບໍ່ຊ່ຳລົດນັ້ນຂ້າວ ຈັກແລ້ວຊັ້ນ ຈັກແລ້ວ ເມື່ອບໍ່ຢ້ານແລ້ວ ມັນຈະ ຈັກແຈແຫຼະ ຂ້າວໂຮ ເປັນບ່ອນ ເປັນບ່ອນ ຈັກແຈແຫຼະ ຈະຂີ້ຂ້ອຍ ຕົ້ມ ຕົ້ມ ມັນຕົ້ມ ຕົ້ມຄົນຕາຍ ກິນຕົ້ມຂະໜາດ ແລ່ນເລີຍ ແລ່ນເລີຍ ມັນຊິຈູບ ກໍໄດ້ ໂລກໍມີ ຂຶ້ນປານນີ້ແຫຼະ ເຊີນເພິ່ນຈູບ.